ນີ້ທິດປາຍໄດ້ເດ້ ກັກໂຕມານີ້ ຈັ່ງວ່າຢູ່ຜູ້ດຽວຂ້ອຍກໍໄດ້. ໂອ້ຍ ຈັກຊິໃຫ້ເຂົາກັກເຮັດຫຍັງ ບອກລາວລັກໜີໂລດ ເສຍເວລາຫາຢູ່ຫາກິນ. ໂອ້ ເວົ້າແນວນັ້ນມັນກໍບໍ່ຖືກເດີ ເພາະວ່າເຮົານີ້ມາແຕ່ປະເທດກຸ່ມສ່ຽງ ທີ່ມີການລະບາດຂອງພະຍາດໂຄວິດ ມັນກໍຕ້ອງໄດ້ຈຳເປັນທີ່ວ່າຊິໄດ້ໄປກັກໂຕກ່ອນ 14 ວັນ ຍາກແດ່ກໍອົດເອົາຫັ້ນແຫຼ້ວ ເພື່ອຄວາມປອດໄພ. ເຖິງເຮົາຊິໝັ້ນໃຈວ່າເຮົາບໍ່ເປັນຫຍັງກໍຊ່າງ ແຕ່ວ່າພະຍາດໂຕນີ້ມັນບໍ່ໄດ້ສະແດງອາການງ່າຍໆໃດ 14 ວັນພຸ້ນ. ປັດຈຸບັນນີ້ບໍ່ແມ່ນ 49 ວັນພຸ້ນບໍ ມັນຈັ່ງຊິສະແດງອາການນະ. ແລະການກັກໂຕນີ້ມັນກໍເປັນຜົນດີ ຄິດເບິ່ງ ຖ້າເຮົາຕິດເຊື້ອອີ່ຫຼີ ແລະເຮົາບໍ່ຍອມໄປກັກໂຕ ໄປດຳລົງຊີວິດແບບປົກກະຕິກັບຄອບກັບຄົວ ກັບຍາດພີ່ນ້ອງ ໝູ່ຄູ່ຄົນສະໜິດ ຄິດເບິ່ງວ່າແມ່ນຫຍັງຊິເກີດຂຶ້ນຫັ້ນ. ເຫັນບໍ່ ຄືຢູ່ຕ່າງປະເທດຫັ້ນ ຕາຍມື້ໜຶ່ງເປັນຮ້ອຍເປັນພັນຄົນນະ. ຈັ່ງວ່າບັນຫານີ້ນີ້ ເຮົາຕ້ອງໄດ້ເຂົ້າໃຈ ແລະກໍເປັນເຈົ້າການນຳກັນໃດ໋ເດີ. ເອີໆ ຂ້ອຍເຂົ້າໃຈແລ້ວ ວ່າແຕ່ເຈົ້າອັນໃສ່ແດ່ຜ້າອະນາໄມຫັ້ນ. ຂ້ອຍກໍຍັງສົງໄສຢູ່ໂຕນີ້ນີ້ ມັນໃສ່ຈັ່ງໃດລະ? ໂອ້ຍ ກໍເອົາມາປິດປາກປິດດັງຫັ້ນເດ. ໂອ້.